ສະບາຍດີ FC ໝົດທຸກຜູ້ທຸກຄົນ, ມື້ນີ້ມາພົບກັບຫຼ້ານ້ອຍອີກແລ້ວ. ຫຼ້ານ້ອຍໄດ້ດອກແຄເນາະ ໄປເກັບເອົາຢູ່ນຳຮ້ານນີ້ແຫຼະເນາະ, ນ້ອງໆເພິ່ນໄປເກັບເອົາ. ອັນທາງໃນນີ້ຕ້ອງໄດ້ແກະອອກບໍ່? ແມ່ນ ຕ້ອງໄດ້ແກະອອກ. ເຮົາຈະມາລ້າງດອກແຄດີໆ ແກະເອົາທາງໃນນີ້ອອກເນາະ, ເກສອນມັນອອກ. ແກະເອົາເກສອນ ມັນຂົມ. ແລ້ວແຕ່ຄົນເຂົາຢາກໃສ່ກໍໄດ້ແມ່ນບໍ່? ແມ່ນ ຖ້າໃຜມັກຂົມກໍໃສ່ກໍໄດ້ ແຕ່ວ່າສ່ວນຫຼາຍກໍແກະອອກຫັ້ນແຫຼະ. ອັນນີ້ມັນຍັງຮົກຢູ່ ມັນຍັງບໍ່ບານຄັກແມ່ນບໍ່? ແມ່ນ ໄປເກັບແຕ່ເຊົ້າເດ້. ເອົາເກສອນມັນອອກ. ເຮົາຈະລ້າງອະນາໄມດີໆ ແກະເກສອນມັນອອກເນາະ ແກະໃນມັນອອກ. ນີ້ເຮົາກໍມີຊີ້ນໝູບົດທຸກຄົນ ກັບເສັ້ນຮ້ອນ ເສັ້ນຮ້ອນຫໍ່ໜຶ່ງເນາະ ດານ້ອຍມາແຊ່ນ້ຳ ຊີ້ນໝູບົດ ແລ້ວກະເຄື່ອງເຮົາ ເຄື່ອງໝັກຕ່າງໆ ເຮົາຈະມີກະທຽມ ບົ່ວແດງ ຫົວສີໄຄ ແລ້ວກະຮາກຫອມປ້ອມເນາະ. ດຽວເຮົາຈະນຳເຄື່ອງນີ້ໄປຕຳເນາະ. ໂອ້ ຍັງລືມອັນໝາກເຜັດເນາະ ດຽວເອົາໝາກເຜັດໃສ່ນຳທຸກຄົນ. ດຽວເຮົາຈະນຳເອົາເຄື່ອງນີ້ໄປຕຳກ່ອນເນາະ ແລ້ວເຮົາຈະໄປລ້າງດອກແຄດີໆ ລ້າງດີໆ ແກະເກສອນມັນອອກໃຫ້ໝົດ ແລ້ວເຮົາມາເຮັດອົ່ວດອກແຄກັນ. ເຮົາຈະຂົ້ວໝາກແຂ່ນໃສ່ນຳໜ້ອຍໜຶ່ງເນາະທຸກຄົນ ເພື່ອເພີ່ມຄວາມຫອມໃຫ້ອົ່ວດອກແຄເຮົາ. ຂົ້ວໃຫ້ມັນຫອມໆ ແລ້ວນຳໄປຕຳ. ຂົ້ວແລ້ວເຮົາກໍຈະເອົາໝາກແຂ່ນມາຕຳເນາະທຸກຄົນ. ຕຳໝາກແຂ່ນໃຫ້ມັນແຫຼກໆກ່ອນ ເຮົາຈຶ່ງເອົາຫົວສີໄຄ ຮາກຫອມປ້ອມ ຜັກບົ່ວ ຫອມແດງ ໝາກເຜັດຫຍັງລົງໄປຕຳໃຫ້ມັນແຫຼກໆເນາະ. ຈະຕຳໃຫ້ມັນແຫຼກໆເນາະທຸກຄົນ ເຜັດໆໆໜ້ອຍໜຶ່ງເນາະ ມັນຈະໄດ້ແຊບ. ບໍ່ເຜັດນີ້ບໍ່ແຊບເນາະ ລືມກິນເຜັດແລ້ວ. ດຽວຕຳໃຫ້ມັນແຫຼກໆກ່ອນ. ຕຳເຄື່ອງແລ້ວເຮົາກໍຕັກມາໃສ່ກັບຊີ້ນໝູ ຊີ້ນໝູເຮົາຟັກລຽບຮ້ອຍກັບເສັ້ນຮ້ອນເນາະ. ຕາມດ້ວຍຫອມບົ່ວໃບ ໃສ່ແຕ່ຫອມບົ່ວໃບເດີວ່າຊັ້ນ ຫອມປ້ອມເຮົາຈະບໍ່ໃສ່ເນາະ. ຊ່ວງນີ້ຫອມປ້ອມກໍຖືກໆ ໂລ 10,000. ໂອ້ ສະອອນຜັກງາມ. ອ້າວ ຄົນເລີຍບາດນີ້ນະ ໃສ່ ດານ້ອຍຈະເຮັດໃສ່ແຕ່ຜົງວິເສດເນາະ ຜົງນົວ ຕັກເກືອໃສ່ ໃສ່ແປ້ງນົວ ຂະໜໍເນາະທຸກຄົນ ກັບເກືອ. ໃຜມັກກໍໃສ່ເດີ ຂະໜໍ ບໍ່ມັກກໍບໍ່ໃສ່. ແມ່ນ ຫຼືວ່າໃຜມັກປາແດກກໍໃສ່. ແມ່ນ ສ່ວນຫຼາຍຂ້ອຍກໍຊິໃສ່ປາແດກນີ້ແຫຼະ ແຕ່ວ່າເຮົາຈະໃສ່ແຕ່ເກືອແປ້ງນົວ ສູດນີ້ເນາະ. ໃສ່ແຕ່ຫອມບົ່ວໃບຊອຍເດີທຸກຄົນ. ໃສ່ຫອມປ້ອມແລ້ວມັນຈະເປັນອີກລົດຊາດໜຶ່ງເນາະ. ແມ່ນ ມັນຊິເປັນກິ່ນແປກໆ. ໃສ່ລູກໂດດນຳບໍ່? ແຕ່ວ່າກໍເຜັດແລ້ວເດ້. ເຮັດຊຸບກໍແຊບເນາະ ດອກແຄນີ້ເນາະ. ຊຸບໃສ່ນ້ຳຜັກອີ່ຫຍັງກໍແຊບເດ້. ມື້ໜ້າເຮັດຊຸບກິນເນາະ. ແມ່ນ ເພາະນ້ອງໂດມເພິ່ນຕາກແດດໄວ້ຢູ່ພຸ້ນນະ. ໂອ້ ຄວາມງາມ. ຕາກແຫ້ງໄວ້ກິນດົນ. ຍາມບໍ່ມີເຮົາກໍເອົາມາແຊ່ນ້ຳ ແລ້ວກໍ ຄົນໃຫ້ເຂົ້າເນື້ອເຂົ້າໜັງກັນ. ຈະເລີ່ມຫໍ່ເນາະທຸກຄົນ. ຈັ່ງຊີ້ເນາະ. ກໍມາພັບດອກໃສ່ນີ້. ພໍດີດອກກັບບັງເອີນເປັນວັກພັບເລີຍເນາະ. ແມ່ນ. ເອົາມາຕັ້ງໄວ້ໃນນີ້ກ່ອນ. ນີ້ເນາະ ອົ່ວດອກແຄ ພໍແລ້ວ ຕັ້ງໄວ້ຈັ່ງຊີ້ ເຮົາໄປໜຶ້ງ ເຮົາກໍຕັ້ງໄວ້ຈັ່ງຊີ້ແຫຼະທຸກຄົນ. ແມ່ນ. ກໍບໍ່ໄດ້ຍາກປານໃດເນາະ. ບໍ່ຍາກ. ແຕ່ວ່າມັນກໍຈະຂົມອ່ອນໆເນາະ. ແມ່ນ ແຕ່ມັນກໍບໍ່ຂົມປານໃດ ເພາະເຮົາເອົາເກສອນມັນອອກ. ອໍ ດຽວໃຫ້ນ້ອງໆເພິ່ນຫໍ່ໄປໄດ້ຫຼາຍໆກ່ອນເນາະທຸກຄົນເນາະ. ແລ້ວເຮົານຳໄປໜຶ້ງໄດ້ບາດນີ້. ໄດ້ຫຼາຍໆເລີຍທຸກຄົນ. ໂອ້ ຮອດບໍ່ 50 ອັນ ຮອດໄດ້ເນາະ. ຫຼາຍຕິ ເບິ່ງຍັງບໍ່ແລ້ວ. ຍັງອີກ ຍັງອີກນີ້ທຸກຄົນ. ໄດ້ຮອດ 10 ມັນເອົາຊິດອກນ້ອຍເດ້. ເກັບມາລຽງໃສ່ເນາະ. ໝໍ້ໜຶ້ງໝໍ້ຊຶ້ງເຮົາກະຢູ່ສາງພຸ້ນ ບໍ່ໄດ້ໄປເອົາ ເລີຍໃສ່ອັນຫວດໜຶ້ງເຂົ້ານີ້ເລີຍ ບໍ່ເປັນຫຍັງເນາະ ແລ້ວແຕ່. ໃສ່ຫວດກະອັນນັ້ນ ໃສ່ຫວດກະໄດ້ ໃສ່ໝໍ້ໜຶ້ງກະໄດ້ທຸກຄົນ. ລຽນໃສ່ໃຫ້ມັນເຕັມແລ້ວເຮົາເອົາໄປໜຶ້ງກະລຽບຮ້ອຍເນາະທຸກຄົນ. ນີ້ ອົ່ວດອກແຄເຮົາ ເອົານຳມາໜຶ້ງ ໜຶ້ງປະມານເຄິ່ງຊົ່ວໂມງກໍໄດ້ແຫຼະເນາະ. ເອົາໃບຕອງປົກເລີຍເນາະ. ໃບຕອງປົກຫຸ້ມໄວ້ ມັນຈຶ່ງຫອມ ມາຫອມອີກເດ້ນີ້ເນາະ. ແມ່ນ ນີ້ຫໍ່ໃບຕອງນຳ. ອ້າວ ລໍຖ້າອົ່ວດອກແຄເຮົາສຸກເດີບາດນີ້. ສະບາຍດີ ສະບາຍດີ FC ຢ່າງເປັນທາງການເນາະ. ອົ່ວດອກແຄເຮົາສຸກລຽບຮ້ອຍແລ້ວທຸກຄົນ. ນີ້ ເພີ່ມເຕີມມີຈືນຊີ້ນ ຊີ້ນແຫ້ງທີ່ດານ້ອຍເຮັດເນາະ. ນີ້ ທີເດັດເຮົາກໍມີແຈ່ວໜັງທຸກຄົນ ແຈ່ວໜັງ. ດານ້ອຍຊິກິນແຈ່ວໜັງພ້ອມ ເພາະມັນແຊບເນາະ ມັນຫອມໝາກແຂ່ນ. ກິນໜ້ອຍໜຶ່ງ ຕັກຫຼາຍຢ້ານຊິເປັນເຫື່ອເນາະ ຕັກມາພໍປະມານ ໃສ່ກັບໄວ້ຄືນ. ມີຊີ້ນ ມີແຈ່ວ ຄົບຊຸດເນາະທຸກຄົນ. ເຂົ້າກ່ອນ ຮ້ອນໆເລີຍ ອອກອາຍທວນໆ. ມາຊິມອົ່ວດອກແຄເນາະ ອົ່ວດອກແຄ. ໃບມັນແບບຊ່ວງນີ້ບໍ່ຢາກບານຄັກປານໃດ ຊິຊິມໝົດເປັນຈັ່ງຊີ້ເລີຍ. ຫອມໝາກແຂ່ນທຸກຄົນ ແລ້ວກໍຂົມອ່ອນໆເນາະ ຂົມອ່ອນໆ ແຊບ. ຫອມໝາກແຂ່ນທຸກຄົນ. ປີ້ງຊີ້ນເຮົາ ຄຸຍໃສ່ກັບແຈ່ວເນາະນີ້ເນາະ ມີໜັງອີກ. ແຊບ. ປີ້ງຊີ້ນກັບອັນນີ້ເຂົ້າກັນເນາະ ທອດຊີ້ນ ອັນນີ້ກໍເຂົ້າກັນຄືກັນ. ກິນເປັນອັນເລີຍນີ້ແຊບທຸກຄົນ. ກິນເປັນອັນເລີຍຊິແຊບ ມັນຈະມີລົດຊາດຂົມອ່ອນໆ ຂອງໃບມັນເນາະ ຂອງດອກແຄນີ້. ຫອມ ຫອມແຊບ. ແຈ່ວເຮົາກໍເຕັມກະປຸກ. ມາເດີ FC ໝົດທຸກຜູ້ທຸກຄົນ ຫາຂອງຢູ່ຂອງກິນມາກິນເຂົ້າເຊົ້ານຳກັນເນາະ. ບໍ່ເຊົ້າແລ້ວສວຍ ເຂົ້າເຊົ້າຢ້ານດານ້ອຍມັນສວຍ. ເຂົ້າເຊົ້າຍາມໃດມັນສວຍຍາມນັ້ນ 12 ໂມງ. ບາງຄົນເຂົາເຈົ້າກໍເຮັດໃສ່ປາແດກເນາະທຸກຄົນ. ທາງໃນຈະເປັນຈັ່ງຊີ້ ນີ້ທຸກຄົນ ທາງໃນມັນຈະເປັນເສັ້ນຮ້ອນແບບຊີ້ເນາະ. ຫອມໝາກແຂ່ນຂະໜາດເລີຍ ຫອມເຄື່ອງທີ່ວ່າເຮົາຕຳໃສ່ເນາະ. ກິນອັນລະຄຳພໍດີ. ຖ້າໃສ່ປາແດກກໍຈະຫອມປາແດກຂຶ້ນໄປອີກໜ້ອຍໜຶ່ງ. ຜູ້ໃດມັກເຜັດກວ່ານີ້ ສາມາດເອົາລູກໂດດໃສ່ອັນລະໜ່ວຍ. ຫອມ ຫອມໝາກແຂ່ນ ແຊບເນາະ ລົດຊາດພໍດີເລີຍ. ຊີ້ນກໍແຊບພຸ້ນນະ ຕິດມັນໜ້ອຍໜຶ່ງເນາະທຸກຄົນ. ອຸ້ຍ ແຈ່ວ ຄືຊີ້ນແຫ້ງນີ້ ຕ້ອງເອົາຕິດນ້ຳມັນໜ້ອຍໜຶ່ງເດີ ມັນຈຶ່ງແຊບ. ແຈ່ວເຮົາກໍບໍ່ໄດ້ກິນດົນໄດ໋. ກິນເຂົ້າບັກຫຼາຍ. ລອງເອົາສູດນີ້ໄປເຮັດເບິ່ງເດີທຸກຄົນ. ຖ້າວ່າຜູ້ໃດບໍ່ມັກປາແດກເນາະ ເຮົາກໍໃຊ້ເກືອ ແປ້ງນົວ ແລ້ວກະຂະໜໍ່. ຳສົ່ງທ້າຍພຸ້ນນະ. ທາງໃນມັນ ເສັ້ນຮ້ອນພໍດີເລີຍ ເສັ້ນຮ້ອນຫໍ່ໜຶ່ງ ດານ້ອຍໃສ່ຊີ້ນໝູປະມານ 7 ຂີດ ດານ້ອຍເຮັດອ້ວນ. ຂົມພໍດີ ຂົມພໍດີ ອ່ອນໆເລີຍ. ແຊບເນາະ ລອງເອົາສູດດານ້ອຍໄປເຮັດເບິ່ງ. ຖ້າວ່າຜູ້ໃດບໍ່ມັກປາແດກ ໃຜທີ່ເຂົ້າມາເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ດານ້ອຍແດ່ເດີ. ເບິ່ງສຽງອ້າຍລາຊາເພິ່ນແລ່ນ ແລ່ນຫຼິ້ນ. ດຽວດານ້ອຍຈະຂໍລາໄປກ່ອນ ລໍເບິ່ງຄລິບຕໍ່ໄປເນາະ ເຮົາຈະມີເມນູເດັດຫຍັງກັນເນາະ. ສະບາຍດີ ບາຍບາຍ.